ມ້າງເອງເລີຍ? ມ້າງແລ້ວເມື່ອກີ້ນີ້. ເອົາ ຫາກະມ້າງ. ໂອ້ ເອົາໄປລ້າງມື ບໍ່ໃສ່ກັບມາ. ໂອ້ ຄືໄດ້ວ່າມ້າງແຕ່ດົນເລີຍ ຫາກະມ້າງເຊົ້ານີ້. ມ້າງເຊົ້ານີ້. ມ້າງໄປຮອດຊົ່ວໂມງນະ ຮອດ 30 ນາທີ. ໂດຍ ດຽວເນາະ ມ້າງມັນບໍ່ຍາກດອກມ້າງ. ເພິ່ນເຂົ້າມາແລ້ວ ແລ້ວເພິ່ນວ່າ ອັນນີ້ເພິ່ນປ່ຽນແຜນເຊັ່ນຫ້ອງນ້ຳໃຫ້ບໍ່? ເພິ່ນກໍເຮັດຫ້ອງນ້ຳກ່ອນ ໄປເຊັດເລີຍກ່ອນ ເພິ່ນຖາມ. ເລີຍວ່າເອົາຫ້ອງນ້ຳກ່ອນ ຕົວມັນຈຳເປັນແຮງ. ໂດຍ ຕົວມັນຈຳເປັນ ຕົວມັນສຳຄັນທີ່ສຸດເນາະ ໂຮງງານເລີຍວ່າເລືອກເອົາຫ້ອງນ້ຳ. 20,000 ບໍ່ນະ? ແກງບາດໜຶ່ງເນາະ. ແກງບາດໜຶ່ງກໍໄດ້. ເຫັດຄາດອກດຽວນີ້. ເຫັດເອັນແກງແຊບນະ ເຫັດປວກຫໍ່ລະ 50. ແນ່ ຊິໄປຫາເຫັດຫັ້ນແຫຼະດຽວນີ້. ບໍ່ກ້າກິນດອກເນາະ. ນັ້ນແຫຼະ ຍັງວ່າເຮົາຍັງວ່າເຈົ້າບໍ່ໄດ້ໄປຫາເຫັດບໍ່ວະ? ຊິໄປແລ້ວນີ້. ໄປສວຍແລ້ວ ມື້ອື່ນຈັ່ງໄປ. ໂອ້ຍ ໝູ່ເອົາເບິດແລ້ວບໍ່ຈັກ. ອີຕິມຫັ້ນ ອັນ ໄດ້ເງິນ 900,000 ປາຍ. ບັດນີ້ມື້ຄືນນີ້ກໍໄດ້ອັນ 500,000. ໂຢ ຍັງກໍຄືວ່າອັນໄດ້ສ້າງແລ້ວບໍ່? ສ້າງຫ້ອງນ້ຳຫະ? ແມ່ນລະ ແມ່ນລະວ່າ ລາວເວົ້າວ່າບັກຍາວເຂົ້າມາແຕ່ອັນ ມັນອັນນັ້ນລາວຊິບອກ. ສ້າງຢູ່ໃສນະແມ່ຄຳ? ກຸ່ມເຮົາແຫຼະ ກຸ່ມສອງເດ້. ແນວຢູ່ບ້ານນີ້. ແມ່ນ. ໂອ້ ເພິ່ນຊິອັນມາ ໄລ່ເຂົາຍັງເດ້. ເພິ່ນຊິມາເຮັດໃຫ້ບໍ່? ວ່າຊັ້ນແຫຼະ ອັນນັ້ນ ຈັກໜ່ອຍບັກຍາວເຂົ້າມາຊ່ວຍ ຈັກໜ່ອຍລະມາແຕ່ໄປເລາະເບິ່ງເຫັດ. ເຂົ້າມາຫາລາວອີກເທື່ອໜຶ່ງ. ໂອ້ ໂດຍ ໂດຍ. ປາດໂທ້ ພີ່ນ້ອງເນາະ ເຫັນຢູ່ບໍ່? ຄົນ ພີ່ນ້ອງເອີຍ ຕາມຫຼັງກັນລຽນສະຫຼາຍສະຫຼາຍໄປ ພີ່ນ້ອງເອີຍ. ສົງໄສພາກັນໄປຫາເຫັດ ຫາບມາຄົນລະຄຸຄົນລະກະຕ່າ ຈັກນະ ພີ່ນ້ອງເນາະ. ຊ່ວງນີ້ຍາມເຫັດປວກ ເຫັດລະງອກ ຜັກໂຮກ ພີ່ນ້ອງເອີຍ. ສ່ຳຊິກິນພີ່ນ້ອງ ຊ່ວງນີ້ເນາະ. ນ້ອງພັດໄຊເຫັນໝູ່ຖ່າຍລົງເຟສກະໄດ້ເປັນຄົນລະສອງສາມຄຸພີ່ນ້ອງເອີຍເນາະ. ຊ່ວງຍາມເຫັດ ເຫັດອີ່ຫຼີອີ່ຫຼໍ ຍາມໝາກມ່ວງກະໝາກມ່ວງອີ່ຫຼີອີ່ຫຼໍ. ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລ້ວກະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ພົບພໍ້ກັນມື້ນີ້ກະຢູ່ທາງເຮືອນຂອງທາງລຸງອາດເພິ່ນອີກຄືເກົ່າພີ່ນ້ອງເນາະ. ຫຼັງຈາກທີ່ວ່າວານນີ້ເຂົ້າມາແຕ່ຕອນທ່ຽງວານນີ້ເນາະ ຕອນແລງກໍບໍ່ໄດ້ເຂົ້າມາອີກເລີຍພີ່ນ້ອງເອີຍ ເພາະວ່າມື້ວານນີ້ທາງນ້ອງພັດໄຊຄາວຽກພີ່ນ້ອງເນາະ ພາລົງໄປເອົາອ້າຍຮັກເພິ່ນມາແຕ່ໄທພີ່ນ້ອງເນາະ. ເພິ່ນມາຫຼິ້ນນີ້ແຫຼະພີ່ນ້ອງເອີຍ ເພິ່ນມາຫຼິ້ນມາທ່ຽວພີ່ນ້ອງເອີຍ ມາພັກຜ່ອນເນາະ. ວານນີ້ກໍຄືວ່າເຫັນທາງອ້າຍຕຽງເພິ່ນເຂົ້າມາບໍ່ພີ່ນ້ອງເນາະ ເພິ່ນເຂົ້າມາຫາທາງອ້າຍອາດພີ່ນ້ອງເອີຍ. ດຽວເຂົ້າໄປຖາມເພິ່ນວ່າເປັນຈັ່ງໃດເນາະ ຫຼັງຈາກທີ່ວ່າອ້າຍຕຽງເພິ່ນເຂົ້າມາຫາແລ້ວເນາະ. ເພິ່ນຊິເຮັດເກີຍບໍ່ ຄືວ່າເຮັດຫ້ອງນ້ຳໃຫ້ທາງລຸງອາດພີ່ນ້ອງເອີຍເນາະ. ເອົານອນ ຂໍໂທດຂໍອະໄພພີ່ນ້ອງເນາະ. ມານີ້ແຫຼະ ບັນຍາກາດມັນດີພີ່ນ້ອງເນາະ ມັນຈຶ່ງຢາກນອນ. ໂອ້ ມັນພາຍນີ້ ເຫັດປວກ. ໂອ້ ໂລເທົ່າໃດຫັ້ນນະ? ບໍ່ໄດ້ຂາຍເປັນໂລ ຂາຍເປັນຫໍ່ລູກຫຼານ. ຂາຍເປັນຫໍ່ ຫໍ່ 50. ໂອ້ ຊິໄປຂາຍຢູ່ໃສນີ້? ເລາະໄປພຸ້ນແຫຼະ. ເອົາໄປເລີຍ. ເອີ ໂອ້ ມັນໝົດແລ້ວກໍຄືນ. ໂດຍ ໂດຍ ແມ່ບໍ່ລູກ? ບໍ່ໄດ້ເອົາດອກ ມັນໝານເດີ. ເອີ ໂດຍ ເຫັດປວກຫຼາຍຊ່ວງນີ້ເນາະ. ຫາມື້ເຊົ້ານີ້ບໍ່ນະ? ເອີ ໂອ້ ພີ່ນ້ອງເອີຍ ທີ່ໂທຖາມແມ່ກັບພໍດີກະເທີນພີ່ນ້ອງເນາະ ຕ້ອງໄດ້ກົດອອກແຕ່ກ້ອງ. ແຕ່ວ່າແມ່ເພິ່ນຢາກຢູ່ບໍ່ຈັກ ແຕ່ວ່າມັນແພງ ຢ້ານເພິ່ນບໍ່ກິນພີ່ນ້ອງເອີຍ ບໍ່ກ້າກິນນະພີ່ນ້ອງເອີຍເນາະ. ນີ້ກໍຢືມລົດ ຂີ່ລົດອ້າຍມາກ່ອນພີ່ນ້ອງເອີຍເນາະ ເພິ່ນຈອດໄວ້ເຮືອນ ກໍເລີຍວ່າຢືມຂີ່ເພິ່ນມາພີ່ນ້ອງເອີຍ. ໄດ້ລົດອັນນີ້ຄັກຢູ່ເດ້ນີ້ພີ່ນ້ອງເນາະ ໄດ້ລົດ 125 ນີ້ຂີ່ໄປວຽກນີ້ເນາະ ຂີ່ນີ້ສັດຈວດໆ ພີ່ນ້ອງເອີຍ ຂີ່ໄປໄກນີ້ກໍບໍ່ໄດ້ຢ້ານ ໄປຮອດຂຶ້ນເໜືອລົງໃຕ້ກໍໄດ້ພີ່ນ້ອງເອີຍ ຄະແນນວ່າຕີນລົດບໍ່ຮົ່ວ ຄັກລົດນີ້ພີ່ນ້ອງເອີຍ ຂີ່ໄກນີ້ ບໍ່ໃຫ້ເວົ້າ 125 ເວຟ 125 ພີ່ນ້ອງເອີຍເນາະ ເປັນຈັ່ງປາງບາດນີ້. ເອົາ ສະບາຍດີເດີລຸງອາດເດີ. ສະບາຍດີເດີ ໄທເດີ. ໂດຍ ຢູ່ກັບຜູ້ໃດ? ຢູ່ຄົນດຽວ ບໍ່ໄດ້ໄປ. ອໍ ຢູ່ຜູ້ດຽວບໍ່? ນອນກ່ອນ ນອນກ່ອນ ຄິດໄດ້ວ່າທາງແມ່ບົວຄຳໄປຫາເຫັດຫາຫອນຊັ້ນດອກ. ລຸງອາດບໍ່ໄດ້ໄປຫາເຫັດບໍ່? ໄປກໍຫຼົງປ່າຢູ່ແລ້ວ ບໍ່ເຄີຍໄປເທື່ອ. ຢ້ານຫຼົງປ່າຕິ? ເອີ ເຂົາຕື່ນແຕ່ເຊົ້າອີ່ຫຼີເດ້ ໄປຫາເຫັດເນາະ. ເບິ່ງໃຜກໍຫາບມາເປັນຫາບເປັນຫາບ. ເມື່ອກີ້ນີ້ກໍບໍ່ແມ່ນເຫັດບໍ່ ສາມສີ່ຄົນກີ້ນີ້ກະ ຄືຊິໄປຫາເຫັດເນາະ. ຖ້າບໍ່ໄດ້ຊື້ເຂົາມາໃຫ້ຈັກມື້ ວານນີ້ບໍ່? ວານນີ້ກໍຍັງຢູ່ບໍ່ນ້ຳກ້ອນ? ເບິດບໍ່ວານນີ້? ບໍ່ໄດ້ກິນນ້ຳເຢັນເລີຍ? ບໍ່ໄດ້ກິນເລີຍ. ຮອດຕອນແລງບໍ່ໄດ້ເຂົ້າມາເດ້ ວານນີ້ພີ່ນ້ອງເອີຍ ເລີຍບໍ່ໄດ້ຊື້ເຂົ້າມາໃຫ້. ຄືຊິກຸ້ມສອງມື້ພຸ້ນບັດນີ້ເນາະ. ເບິ່ງພີ່ນ້ອງເອີຍ ມ້າງລຽບຮ້ອຍ ຄອກໄກ່. ໃຜມ້າງຄອກໄກ່ນີ້? ລຸງອາດຢູ່ເດ້. ໂອ້ ລຸງອາດມ້າງເອງເລີຍ. ມ້າງແລ້ວເມື່ອກີ້ນີ້. ເອົາ ຫາກະມ້າງ. ໂອ້ ແລ້ວເອົາໄປລ້າງມື ບໍ່ໃສ່ກັບມາ. ໂອ້ ຄືໄດ້ວ່າມ້າງແຕ່ດົນເລີຍ ຫາກະມ້າງເຊົ້ານີ້. ມ້າງເຊົ້ານີ້. ມ້າງໄປຮອດຊົ່ວໂມງນະ ຮອດ 30 ນາທີ. ໂດຍ ຄາວດຽວເນາະ ມ້າງມັນບໍ່ຍາກດອກມ້າງ. ເອີ ເອົາດິນເຂົ້າບາດນີ້ເນາະ. ບໍ່ເຂົ້າແລ້ວຊິຂຸດຫ້ອງນ້ຳເດ້. ໂອ້ ບໍ່ໄດ້ເອົາເຂົ້າຊ້ຳ. ຖ້າເອົາເຂົ້າບັດເຮັດຫ້ອງນ້ຳເລີຍ. ບັດເຮັດຫ້ອງນ້ຳແລ້ວກ່ອນ. ໂອ້ ໂອ້ ເຊັນຫ້ອງນ້ຳບໍ່ຫັ້ນເລີຍບໍ່? ບ່ອນຫັ້ນເລີຍ. ແມ່ນ. ຂຸດທໍ່ຫ້ອງນ້ຳຢູ່ບ່ອນນັ້ນ. ຂຸດຂ້າງຫຼັງ ຂຸດກົງກິ ເອີ ຂຸດແລ້ວກໍຫ້ອງນ້ຳຕໍ່ອອກມານີ້. ຫ່າງໄວ້ປະມານແມັດ ຫ່າງຫົວປະມານແມັດໜຶ່ງ. ເພາະວ່າມັນຍ່າງເຂົ້າໄປຫາໄດ້ນະ. ໂດຍ ແມັດຫຼືວ່າແມັດ 50. ຈົ່ງຫ່າງຈາກຮົ້ວຈາກດິນນະ. ແມ່ນ ຈາກຮົ້ວ. ເອີ ແມ່ນແລ້ວ ແບບບາງເທື່ອອະນາຄົດເຮົາໄດ້ມີເງິນມີຄຳເຮັດກຳພອກກຳແພງເດ້ເນາະ ເອົາບໍ່ໄດ້ໄດ໋ພີ່ນ້ອງເອີຍ. ເຮັດກຳແພງມັນກໍພໍຈັ່ງມີທາງຍ່າງໄປນຳ. ແມ່ນແຫຼະ. ເອີ ເພາະມື້ວານນີ້ທາງອ້າຍຕຽງມັນເຂົ້າມາແລ້ວເນາະ. ເຂົ້າມາແລ້ວ. ເອີ ນັ່ງບໍ່? ຢ້ານເພິ່ນເມື່ອຍພີ່ນ້ອງເອີຍ ເພິ່ນຫາກັນມ້າງມັນຄອກໄກ່ແລ້ວ ມາບໍ່ທັນຊ້ຳເນາະ. ເອີ ເພິ່ນເຂົ້າມາແລ້ວ ແລ້ວເພິ່ນວ່າ ອັນນີ້ເພິ່ນປ່ຽນແຜນເຊັນຫ້ອງນ້ຳໃຫ້ບໍ່? ເພິ່ນໄປເຮັດຫ້ອງນ້ຳກ່ອນ ໄປເຊັນເລີຍກ່ອນ ເພິ່ນຖາມ. ເລີຍວ່າເອົາຫ້ອງນ້ຳກ່ອນ ຕົວມັນຈຳເປັນແຮງ. ໂດຍ ຕົວມັນຈຳເປັນ ຕົວມັນສຳຄັນທີ່ສຸດເນາະ. ລຸງອາດເລີຍວ່າເລືອກເອົາຫ້ອງນ້ຳ. ງົບມັນມີແຕ່ນຳທາງອ້າຍຕຽງບໍ່ ງົບ? ມາຫຼາຍທາງຢູ່. ຫຼາຍທາງຢູ່ບໍ່? ອໍ ຄິດວ່າມີແຕ່ນຳທາງອ້າຍຕຽງເພິ່ນ. ນຳເຂົາອັນບ່າວຊຽງນຳຫັ້ນແຫຼະບໍ່? ແມ່ນ. ອໍ ມື້ໃດເດ້ ເພິ່ນຊິຈ້າງບໍ່ຊ່າງນີ້? ຈ້າງ. ອໍ ທາງອ້າຍຕຽງເພິ່ນຊິຈ້າງມາເອງບໍ່? ເພິ່ນໃຫ້ຫາຄົນຊ່າງແຖວນີ້ ແຖວໃກ້ໆນີ້ມີບໍ່ ເພິ່ນວ່າເພິ່ນໃຫ້ຫາເບິ່ງ. ແລ້ວມາທຽບລາຄາກັນເບິ່ງວ່າໃຜຖືກໃຜແພງ. ອໍ ນີ້ ໃຫ້ຫາ ໃຫ້ຖາມເບິ່ງກ່ອນວ່າຊັ້ນຊະເນາະ. ລາວໃຫ້ອັນທາງລຸງອາດບໍ່ຫາ? ແມ່ນ. ໃຫ້ຖາມເບິ່ງເພິ່ນວ່າ ໃຫ້ຖາມເບິ່ງຊ່າງວ່າມັນມີບໍ່ ມີຜູ້ຮັບເຮັດບໍ່ ຊ່າງໃກ້ໆນີ້ ຄັນບໍ່ມີເພິ່ນກໍຊິຫາມາເອງ. ໂດຍ ເພິ່ນໃຫ້ຫາເບິ່ງກ່ອນເນາະ ແລ້ວມາສົມທຽບລາຄາກັນເບິ່ງວ່າເປັນຈັ່ງໃດ ມັນພໍຫຼືບໍ່. ໂດຍ ວ່າໃຜຊິຖືກວ່າຕິ. ໄປຖືກກະເອົານຳຜູ້ນັ້ນແຫຼະເນາະ ໄປ. ແຖວນີ້ນີ້ບໍ່ມີນາໃຜມີຫ້ອງນ້ຳບໍ່? ຈັກເລີຍເດີ ບໍ່ຈັກເລີຍ. ຫຼາຍລຸງອາດຫາກມາຢູ່ເນາະ. ຕັ້ງແຕ່ມານີ້ໄປເລາະຫຼິ້ນນຳໃຜແດ່ແຖວນີ້ນີ້? ໄປຜູ້ນີ້ແຫຼະ ຖຽງນັ້ນຖຽງນີ້. ໄປເບິດແລ້ວແຖວໃກ້ນີ້ບໍ່? ແມ່ນ. ຖຽງນັ້ນກໍໝູ່ກັນ ໝູ່ກັນແຕ່ເຂົາຍັງນ້ອຍຢູ່. ຖຽງລຸ່ມຫະ? ຖຽງໃໝ່ນະ. ໄປຫຼິ້ນນຳກັນແຕ່ເຂົາຍັງນ້ອຍ. ເຈົ້າລົງໄປຫາເພິ່ນບໍ່? ບໍ່ແລ້ວ ນາມັນຢູ່ນີ້. ບໍ່ວຽງລາວເວົ້າ. ໂອ້ ກໍເຫັນກັນແລ້ວລະ ເຫັນກັນເທື່ອໜຶ່ງ ເຫັນບໍ່ວຽງ. ໂດຍ ໝູ່ກັນ ຕ່າງຄົນຕ່າງຈຳຈື່ກັນບໍ່ໄດ້ ຈາກກັນແຕ່ນ້ອຍ ໄປເຂົ້າຫຼິ້ນແກງຢາງ. ໄດ້ 10 ກວ່າປີເນາະ. ບໍ່ແລ້ວ ບໍ່ ເຈົ້າ ຕັ້ງແຕ່ເຈົ້າ 10 ກວ່າປີບໍ່? ປະມານ 34 ປະມານ 12 13 ປະມານ ຜ່ານ 30-40 ປີເນາະ. ຈຳກັນບໍ່ໄດ້ດອກ ຂະໜາດເຮົາຫາກະຮຽນຈົບ ຍັງບາງຄົນຍັງມີຄອບມີຄົວ ຍັງຈື່ກັນບໍ່ໄດ້ ເຮົາກະ ຂະໜາດຫາກະຈົບ 2-3 ປີໜຶ່ງ ບາງຄົນມີລູກມີເຕົ້າມີຄອບຄົວກະປ່ຽນໄປໄດ້ເນາະ. ບໍ່ແມ່ນວ່າຊິຄືເກົ່າຕະຫຼອດພີ່ນ້ອງເອີຍ. ແຕ່ກີ້ນີ້ຄືຜູ້ຍິງນີ້ກະ ຕອນສະໄໝຮຽນນີ້ກະຍັງບໍ່ທັນມີຄອບຄົວນີ້ກະຈ່ອຍງາມຫຸ່ນດີແທ້ໆ. ບາດມີຄອບຄົວແລ້ວ ແລ້ວກະປາຕິໂທ ຄິດວ່າອຶ່ງເຜົ້າບາງຄົນ. ບາງຄົນເພິ່ນນັ້ນມີຄອບຄົວມີລູກແລ້ວມັນປ່ຽນໄປທຸກຢ່າງເນາະລຸງອາ. ນີ້ແຫຼະເພິ່ນວ່າການເວລາມັນບໍ່ຄືເກົ່າ ເດີນໜ້າເລື້ອຍໆ ທຸກສິ່ງທຸກຢ່າງເນາະ. ຮົ້ວນີ້ກໍລາວເຮັດແຕ່ບ້ານນີ້ບໍ່? ລາວເຮັດໃໝ່ເບິດເລີຍບໍ່ ຕົວຮົ້ວ? ລາວຫຍັບລົງມາອີກເນາະ ຫຍັບລົງມາແຕ່ຄັນນາ ທີແລກລາວພັງຢູ່ຄັນນາ. ກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ. ໄດ້ຫຍັງກິນເຂົ້າເຊົ້າ? ກິນພະໂລ້. ພະໂລ້ ຄືວ່າໄຂ່? ໄຂ່ພະໂລ້. ເອົາໃສ່ກິນແລ້ວບໍ່? ຍັງ ຫາກໍອອກມາແຕ່ເຮືອນແລ້ວ ມາແວ່ເຈົ້າກ່ອນວ່າ. ມາແຕ່ເຊົ້ານີ້ມື້ນີ້ ໄປສວຍພຸ້ນ ໄປວຽກສວຍນີ້ຮ້ອນຍາມນີ້ເນາະ ຂີ້ງໍ້ ຂີ່ລົດຈັກແຮງ ໂອ້ໂທ້ ພີ່ນ້ອງເອີຍ ຮ້ອນແຮງ. ຄັນວ່າໄປສີແລງໆແດ່ ຄືວ່າໄປແຕ່ເຊົ້າໆແດ່ ໄປວຽກໄປງານເດ້ກະ. ໄປເລາະຖາມເບິ່ງແລ້ວບໍ່ ສາວຊ່າງແຖວນີ້? ບໍ່ໄດ້ເລາະແຫຼະ ບໍ່ຮູ້ຈັກໃຜ. ເຮົາຊິໄປຖາມແນວໃດຊະ? ເອື້ອຍພຸ້ນແຫຼະ. ອໍ ເພິ່ນໄປຫຼິ້ນນີ້ໄປຖາມນີ້ບໍ່? ບໍ່ໄດ້ໄປຫຼິ້ນທີ່ບ້ານ. ເອົາ ຢ້ານວ່າແຖວນີ້ເພິ່ນ ເທື່ອຄົນແຖວນາໃກ້ເພິ່ນເຮັດເປັນ. ເອົາ ເຮັດເປັນເນາະ ໃກ້ນາ. ບໍ່ໄດ້ເດ້ເນາະ ເທື່ອເພິ່ນເຮັດເປັນ ເພິ່ນເຮັດນາເພິ່ນຍັງບໍ່ທັນໄດ້ອັນນັ້ນ ເທື່ອເພິ່ນເຮັດກໍມີ ເກີນນັ້ນທິດໜຶ່ງກໍບໍ່ຈັກເຮັດໜອງນ້ຳນີ້ ເທື່ອດຽວດອກ. ນ້ອງໄຊເຄີຍຫາຢູ່ບໍ່? ຊ່າງບໍ່? ມັນກໍມີດອກຊ່າງ ແຖວເຮືອນກໍບໍ່ອຶດດອກຊ່າງ. ແພງບໍ່? ຈັກແຫຼະ ບໍ່ເຄີຍຖາມລາຄາເພິ່ນ. ເຫັນເຂົາ ອັນລຸງແກ້ວເຮັດຫາເທົ່າໃດ 10,000 ບໍ່? ຄືວ່າເທົ່າໃດນີ້ແຫຼະ ເຮັດຢູ່ເຮືອນເຂົານ້ອງຈ້ອຍ ລາວເອົາ 10,000 ຄືເທົ່າໃດນີ້ແຫຼະ. ຄັນຖ້າໄປເຮັດແຕ່ດົນແລ້ວ ປີສອງປີ. ແຕ່ນີ້ເຮົາຊິຖາມເບິ່ງເຂົາໄປແລ່ໃຫ້ ລາວເຮັດຢູ່ແຖວເຮືອນເຮົານີ້ແຫຼະ ໃກ້ໆ ວ່າເຂົາເຮັດເທົ່າໃດແຫຼະ ຫ້ອງນ້ຳກວ້າງເທົ່າໃດ? ຈັກແລ້ວ ຍັງບໍ່ຈັກນຳບໍ່ຕຽງ. ໂອ້ ຍັງໄດ້ ບາງເທື່ອຊ່າງເພິ່ນຕ້ອງຖາມອີກແລ້ວວ່າ ກວ້າງເທົ່າໃດ ຍາວເທົ່າໃດ ມັນຈັ່ງຊິຮູ້ລາຄາ. ແຕ່ສ່ຳໆຫ້ອງນ້ຳເຮົາບໍ່ ມັນຕ້ອງ ຈັກແລ້ວ ຈັກນຳບໍ່ຕຽງ. ມັນຕ້ອງຮູ້ຂະໜາດອີກໄດ໋ພີ່ນ້ອງເນາະ ວ່າຊິເຮັດເທົ່າໃດ ເຮັດກວ້າງ ເຮັດຮອມສ່ຳໃດ ເພິ່ນຍັງຕີລາຄາໃຫ້ໄດ້ຊັ້ນແຫຼະ ເພິ່ນກໍຕີລາຄາໃຫ້ບໍ່ໄດ້. ເລື່ອງຊ່າງບໍ່ອຶດດອກ ເຊໂນນີ້ກະ ພໍ່ເຮົາກໍເປັນຊ່າງ ເຮັດໄດ້ເບິດ ແຕ່ບໍ່ມີເວລາ ເຮັດເປັນເບິດຢູ່ດອກ ແຕ່ບໍ່ມີເວລາ. ແຕ່ຫັ້ນຍັງເຝົ້າຮ້ານນຳແມ່ ກໍຍັງເທພື້ນມື້ລະໜ້ອຍ. ວ່າແລ້ວ ຊ່ວງນີ້ມັນກໍໃກ້ຊິລົງນາແດ່ເນາະ ບາງເທື່ອຊ່າງເພິ່ນກໍໄປຫາເຮັດໄຮ່ເຮັດນາເນາະ ໂດຍ ຊິຍາກຕົວນີ້ແຫຼະບາງເທື່ອນີ້ພີ່ນ້ອງເອີຍ. ເຮັດຍາມຝົນ ຈະບໍ່ເຮັດສອງສາມມື້ແລ້ວຝົນຕົກລັດອີກ ພໍແຮງ ບໍ່ໄດ້ອີກຄັນຝົນຕົກ. ມື້ນີ້ມີຄົນເຂົ້າມາຫາແລ້ວບໍ່? ຍັງບໍ່ມີ. ວານນີ້ເດ້ ສະຫຼາຍຢູ່ບໍ່? ສາມສີ່ຄົນ. ເພິ່ນວ່າໃຫ້ເອົາຫ້ອງນ້ຳໃຫ້ແລ້ວກ່ອນຈັ່ງເຮັດເກີຍ ຄັນວ່າມີງົບເຫຼືອເນາະ ແມ່ນບໍ່? ກໍຊິປະມານນັ້ນວ່າ. ບ່າວໂຕເພິ່ນວ່າຊິຊື້ອັນໄມ້ມາໃຫ້ ເພິ່ນຊິຊື້ໄມ້ບໍ່ມາໃຫ້? ເພິ່ນຊິມອບເປັນເງິນສົດ ແຕ່ວ່າ ໂອ້ ປ່ຽນອີກແລ້ວ. ມອບໃຫ້ບ່າວຕຽງເລີຍບໍ່ບາດນີ້? ມອບໃຫ້ບ່າວຕຽງ ບໍ່ໄດ້ມອບໃຫ້ໃຜ. ເພິ່ນກໍຄົນນັ້ນໄກຈາກ ຄົນໄກເພິ່ນບໍ່ຮູ້ຈັກແກ້ວຊື້ເດ້ ບໍ່ຮູ້ຈັກຮ້ານຊື້. ແມ່ນ ໆ ທີແລກເພິ່ນກໍວ່າຊິຊື້ໄມ້ຫັ້ນແຫຼະໃຫ້ ມັນບໍ່ແມ່ນຖິ່ນເພິ່ນແດ່ເນາະ. ບໍ່ແມ່ນຖິ່ນເພິ່ນ. ມັນກໍໄກຈາກບ້ານຈາກເຮືອນເພິ່ນແດ່ ພີ່ນ້ອງເອີຍ. ເພິ່ນກໍຄົນເມືອງຊົນ ຄົນບ້ານພູຄາ. ເມືອງຊົນນີ້ແຖວແກ້ງກອກບໍ່? ເລີຍແກ້ງກອກໄປ. ເລີຍແກ້ງກອກ. ຊົນນັ້ນອີ່ຫຍັງວະ? ຊົນນະບູລີ. ມັນເຄີຍໄປແຈກເຄື່ອງຢູ່ນະ ຫວ່າງ 5-6 ເດືອນຫຼັງນີ້ ມັນຊິອີ່ຫຍັງ ລຳຕັງຫວາຍຫັ້ນນະ ແຖວພຸ້ນ ກະບໍ່ຮອດພຸ້ນບໍ່? ບໍ່ຮອດ ບໍ່? ຄົນລະທາງກັນ. ຄົນລະທາງ. ວ່າພາໄຊໄປ ມັນໄປທາງດົງຫີນຢູ່ບໍ່? ໄປ ບໍ່ແລ້ວ ໄປທາງແກ້ງກອກຫັ້ນແຫຼ້ວ. ໄປທາງແກ້ງກອກ. ແຕ່ມັນຊິຮອດເມືອງອີ່ຫຍັງຢູ່ນະ ບໍ່ຈື່. ເມືອງວິລະ. ບໍ່ ຈື່ແຕ່ວ່າລຳຕັງຫວາຍ ແບບອັນກົກເຄົ້າເລີຍ ກົກເຄົ້າຂອງລຳຕັງຫວາຍ. ບ້ານຕັງຫວາຍ. ບໍ່ແມ່ນບ້ານ ຄືບ້ານບໍ່ ບ້ານລຳຕັງຫວາຍ. ບ້ານຕັງຫວາຍ. ຊື່ບ້ານເພິ່ນນະ ບ້ານຕັງຫວາຍ. ຄັນຊິແມ່ນ ກໍໄປໄກເຕີບເດ້ນີ້ ກໍ ຕັງຫວາຍຫັ້ນແຫຼະ ແມ່ນ. ຂຶ້ນທາງຈຸດສຸມເດ້. ແມ່ນ ຈຸດສຸມລຳຕັງຫວາຍ. ຈຸດສຸມລຳທາຍ. ໂອ້ ເຄີຍໄປຢູ່ທາງນະ ຈຸດສຸມລຳຕັງຫວາຍ ກົກເຄົ້າຂອງອັນກຳເນີດຂອງລຳຕັງຫວາຍ ເພິ່ນວ່າ. ເພິ່ນເຄີຍ ກ່ອນຊິມີລຳຕັງຫວາຍນີ້ນະ ຈຸດກຳເນີດ. ແມ່ນໆ ຈຸດກຳເນີດ ເລີຍໄປແຈກເຄື່ອງແຈກຂອງ. ເພິ່ນມາມອບເງິນໃຫ້ກໍດີຄືກັນ ມັນຈັກສະບາຍເນາະ ເພິ່ນກໍ ກໍຍັງບໍ່ແນ່ ມັນຍັງບໍ່ທັນໄດ້ຮູ້ຈັກ ແຕ່ເພິ່ນບໍ່ໄດ້ແຈ້ງວ່າມອບເງິນ ຫຼືວ່າມອບຫຍັງ ແຕ່ເພິ່ນວ່າຢາກມອບເປັນເງິນ ຍາກນະ. ໂດຍ ນັ້ນແຫຼະ ຄະແນນວ່າຈັ່ງວ່າ ຄະແນນເພິ່ນມອບເປັນເງິນໃຫ້ ແລ້ວກໍມາໃຫ້ທາງທີມງານເພິ່ນຊື້ ເພາະວ່າທີມງານເພິ່ນເປັນຄົນທີ່ນີ້ແດ່ເນາະ ມັນກໍຊິສະບາຍແດ່ ພີ່ນ້ອງເອີຍ. ຖ້າທາງເບິ່ງວ່າເພິ່ນຊິມາເລີ່ມລົງມືເຮັດມື້ໃດເນາະ. ໄປ ພີ່ນ້ອງເອີຍ. ດິນເຈົ້າເຫຼືອບໍ່ຈັກບາດນີ້ເນາະ. ບໍ່ເຫຼືອດອກ ເຂົ້າຫ້ອງນ້ຳ. ແມ່ນແຫຼະ ລືມເລີຍ. ໃສ່ໝວກບວກເລີຍເດ້. ພໍດີນະ ຕຳໃສ່ບໍ່ໄດ້ເຕັມ. ພໍດີບັດຄົນມາຫຼາຍ ຈັ່ງໃຫ້ເພິ່ນຍໍເສົາຂຶ້ນຊ່ອຍ. ເສົາຊິເອົາໄປຕັ້ງເລີຍ. ຮະ? ເອົາເສົານັ້ນໄປຕັ້ງ. ເອົາ ຊິເອົາເສົາໂຕນີ້ບໍ່ເຮັດ? ແມ່ນ. ໂອ້ ບໍ່ຕຽງເພິ່ນເວົ້າ. ໂອ້ ເອົາເສົາໂຕນີ້ເຮັດເລີຍ. ໂອ້ ຊິບໍ່ສູງຈຶ່ງຈຶ່ງບໍ່? ຈັກແລ້ວ ເພິ່ນໄດ້ຕັດລົງທີ ຕັດລົງທີ. ຕ້ອງໄດ້ຕັດແຫຼະເນາະ ຊັ້ນແຫຼະ ເຫັນຫ້ອງນ້ຳບໍ່ມີຫຼັງຄາ ຄັນແບບນັ້ນ ຊັ້ນເລີຍ ສູງກວ່າເຮືອນຈະເລີຍ 3 ແມັດ 50 ເນາະ. ເອົາ ສະພີ່ນ້ອງເນາະ ຖ້າເບິ່ງຖ້າຊົມວ່າເພິ່ນຊິລົງມືເຮັດມື້ໃດ ພີ່ນ້ອງເອີຍ. ດຽວເຮົາກໍຊິເບິ່ງໃຫ້ ຖາມໃຫ້ຊ່າງແຖວເຮືອນວ່າເພິ່ນເອົາເທົ່າໃດ ເຮັດຫ້ອງນ້ຳຫ້ອງໃນ. ເພິ່ນບອກຢູ່ບໍ່ ເຮັດອັນຮອດໃສ ມີແຕ່ກໍ່ຊື່ບໍ່? ກໍ່ຕັ້ງຫົວບົວ. ມັນໄດ້ບອກ. ຕ້ອງໄດ້ຖາມເພິ່ນຄັກແນ່ໄດ໋ ຜູ້ອັນທີ່ ສົມມຸດວ່າເຮົາໃຫ້ໄປຫາຊ່າງ ໄປຖາມຊ່າງ ກໍຈະບໍ່ຮູ້ແນວຊິຖາມຊ່າງອີກແລ້ວ. ຮະ? ໃຜ? ໃຜເປັນຫຍັງລຸງອະ? ໂອ້ ຫຍັງ? ແນວຄຳເພິ່ນມາເນາະ. ເອົາ ໂອເຄ ພີ່ນ້ອງເນາະ. ເວົ້າເທົ່າໃດ? ຮະ? ເວົ້າເທົ່າໃດ? ຈັກ ເຮົາກໍລືມເລີຍ. ໂອ້ ໝົກຫຍັງເດ້ຫັ້ນນະ? ໝົກເຫັດ ເຫັດປວກບໍ່? ເຫັດປວກ ຊື້ບໍ່ໄດ້ດອກ 50 ພັນ. ຊື້ບໍ່ຫັ້ນນະ? ຊື້ເທົ່າໃດ? 20 ພັນ. ເຮັດຫຍັງ? ເຮັດດິນເຮັດຄາບໍ່? ເຮັດຄາ. 20 ພັນບໍ່ນະ? ແກງບາດໜຶ່ງເນາະ. ແກງບາດໜຶ່ງກໍໄດ້. ເຮັດຄາດອກດຽວນີ້. ເຮັດເອງແກງແຊບນະ. ເຫັດປວກຫໍ່ລະ 50. ແນ່ ຊິໄປຫາເຫັດຫັ້ນແຫຼະດຽວນີ້. ບໍ່ກ້າກິນດອກເນາະ. ນັ້ນແຫຼະ ຍັງວ່າເຮົາຍັງວ່າເຈົ້າບໍ່ໄດ້ໄປຫາເຫັດບໍ່ວະ? ຊິໄປແລ້ວນີ້. ໄປສວຍແລ້ວ ມື້ອື່ນຈັ່ງໄປ. ໂອ້ຍ ໝູ່ເອົາເບິດແລ້ວບໍ່ຈັກ. ອີຕິມຫັ້ນນັ້ນໄດ້ເງິນ 9 ແສນປາຍ. ບັດນີ້ມື້ຄືນນີ້ກໍໄດ້ອັນ 5 ແສນ. ໂອ້ ເຫັດ ໂອ້ ເຫັດອອກໄດ້ຊິໄປດອນ. ເຫັດຫຼາຍຊ່ວງນີ້. ຊິໄປດອນ ໄປລອງເບິ່ງ. ໄດ້ເຫັດຂົມກໍຊິເອົາປວດເດ້ ຄ່ອຍຍ່າງໄປ. ແມ່ນ ເທື່ອໄດ້ເຫັດປວກຫ້າຄູ່ພຸ້ນ ຫ້ວຍ ໂອ້ຍ ມັນຊິບໍ່ໄດ້ຮອດ 5 ລ້ານພຸ້ນບໍ່? ຫ້າຄູ່. ໂອ້ເນາະ ໄດ້ອີ່ຫຼີໄດ໋ ແຮງໄດ້ເຫັດປວກນີ້ເນາະ ໄດ້ເງິນຍ້ອນອີ່ຫຼີໄດ໋ພີ່ນ້ອງເອີຍ ບໍ່ປະໝາດໄດ໋ໂຕນີ້ກະ. ເພິ່ນລົງໄປຂາຍຢູ່ໃນຕະຫຼາດຫາ 60 ຫໍ່ໜຶ່ງຫາ ເຮົາຖາມມື້ວານນີ້ 50 ອັນແມ່ເຖົ້າແພງລາວຫາບໄປບາງທີ. ໂດຍ ຖາມເພິ່ນຢູ່ກີ້ນີ້ກະ ວ່າຢູ່ຕະຫຼາດເພິ່ນຂາຍ 60 ພັນ. ງາມເດ້ ເຫັດປວກລາວກໍມີແຕ່ດອກ ຈູມໆ ມືຈະບໍ່ມືແມ່ນແຫຼະ ກຳລັງ ພໍດີແຊບເນາະ. 50 ພັນລາວຂາຍ. ຄັນເຖົ້າກໍຊິຖືກເນາະ ເຫັດປວກກະ ຄັນມັນເຖົ້າ. ບໍ່ຖືກເດ້. ຮະ? ເຖົ້າກໍ ເຖົ້າກໍເຖົ້າຢູ່ ແມ່ເຖົ້າຫາບ ແມ່ເຖົ້າຜູ້ເອື້ອຍຊື້ໜໍ່ໄມ້. ແມ່ເຖົ້າອັນນະຫາບ ເຖົ້າຢູ່. ແມ່ເຖົ້າອັນນະຫາເຖົ້າ ເວົ້າເຫັດຫັ້ນນະ. ເອົາເຫັດປວກ ເອົາເຫັດປວກ ຄັນແນວມັນເຖົ້າກໍມັນຊິ ໄປກໍໄດ້. ໄປ ໄປຊະໄປ. ບໍ່ໄດ້ ຫາຫຼາຍໆເດີ. ນະ ເອົາມາແບ່ງເຮົານຳເດີ. ມັນຢາກໄປເດ້. ເກີດມາປີນີ້ຍັງບໍ່ໄດ້ກິນເຫັດປວກຊ້ຳ 2 ປີເລີຍ. ອ້າວ ແຕ່ເກົ່າໄປຂາຍໄດ໋. ເຈົ້າເອົາບໍ່? ໄປຂາຍຢູ່ສອງສາ ຂາຍຕະຫຼອດເລີຍ ໄປໝົດແຫຼະ ໝົດແຫຼະ. ລຸງອາດກໍໄດ້ກິນຢູ່ບໍ່ ເຫັດປວກລຸງອາດ? ໄປຢູ່ ບໍ່ຄ່ອຍປະເອີດປານໃດ. ຮະ? ເລື່ອງຂອງແພງໆນີ້ລຸງອາດບໍ່ຄ່ອຍປະເອີດ. ໄປກ່ອນ ໄປກ່ອນ ແມ່ນນະ ໄປຫາ ບໍ່ຄ່ອຍຢາກສະໄລກິນຂອງແພງ ເວົ້າງ່າຍໆ. ໄປຫາເຫັດ ໄປຫາເຫັດ ໄປບໍ່ ໄປບໍ່. ແພງເດ້ເຫັດປວກເນາະ. ບໍ່ໄດ້ເຫັດຄືອອກຕົວທີ່ເນາະ. ຝົນມັນກັ້ນໃຫ້ເຫັດອອກ. ເພາະວ່າຝົນບໍ່ຕົກ ທ້ອງຟ້າລາຍ. ໄປ ໄປ ເອົາແບກຄູ່ຖັງຊີໄປໃຫຍ່ໆໂລດເດີ. ເອົາ ຈັກໜ້ອຍພຸ້ນ ອັນ ເຫັດຫຼາຍພຸ້ນ ອັນ ບໍ່ມີບ່ອນໃສ່ອີກຈັກໜ້ອຍເນາະ. ນີ້ຖັງດຳນີ້ ຮຽນນະ ຮະ? ກຸງເທບ 7-8 ປີບໍ່ໄດ້ກິນທຸລຽນ. ເຈົ້າຮະ? ຫາກໍໄດ້ກິນເມື່ອປີກາຍນີ້ ລູກສາວຝາກມາໃຫ້ກິນ. ຖາມໂລລະ 70-80 ໂລລະເປັນຮ້ອຍ. ກິນບໍ່ລົງ ກິນ 7-8 ປີບໍ່ໄດ້ກິນ. ບໍ່ແມ່ນວ່າອັນກິນບໍ່ລົງເດ້ເນາະ ເງິນວຽກຊື້ບໍ່ ມັນແພງບໍ່? ແພງ. ບໍ່ກ້າກິນ ໄດ້ຢູ່ ບໍ່ກ້າກິນ. ຄິດໄປສົມທຽບແລ້ວກະ ມັນກະ ມັນກິນແລ້ວກະ ມັນຢູ່ນຳເຮົາແຄ່ຄືນດຽວຫັ້ນນະ. ຄືວ່າແຫຼະ ເງິນ 700-800 ຄົນເຮົາມັນບໍ່ເທົ່າກັນເນາະ ບາງຄົນ ລູກສ່ຳນີ້ 300 400 ບາງຄົນເງິນພັນໜຶ່ງນີ້ຢູ່ໄດ້ເປັນສອງສາມທິດ ເປັນເດືອນ ບາງຄົນນີ້ ບາງຄົນນີ້ໃຊ້ມື້ດຽວເນາະ. ແມ່ນ. ມັນແລ້ວແຕ່ການໃຊ້ພີ່ນ້ອງເອີຍ ເງິນຄຳນີ້ກະພັນໜຶ່ງ ບາງຄົນມີຄ່າ ບາງຄົນກໍບໍ່ມີຄ່າ ບາງຄົນຊື້ຂະໜົມກິນກໍເບິດແລ້ວພັນໜຶ່ງ. ແມ່ນ. ບາງຄົນນີ້ໄວ້ຊື້ກັບເຂົ້າໄວ້ກິນເປັນເດືອນພີ່ນ້ອງເອີຍ. ບາງຄົນວ່າອອກຈາກບ້ານເງິນບໍ່ຮອດພັນ ບໍ່ໄດ້ຍ່າງອອກແລ້ວ ຂາຍ 50 ບາດກໍອອກ. ອີ່ຫຼີ. ນັ່ງລົດເມ ນັ່ງລົດເມຫັ້ນນະ. ນັ່ງໄປຫາໝູ່ນີ້ສາມສີ່ຕໍ່ ໝູ່ວ່າແມ່ນນັ່ງແທັກຊີມາເລີຍ ລວດດຽວຈອດເລີຍ. ໂອ້ຍ ນັ່ງແທັກຊີເບິດ 200-300 ນັ່ງລົດເມເບິດ 30-40 ບາດກໍຮອດແລ້ວ. ຮູ້ວ່າມັນຮອດຊ້າ ເຮົາກໍໄປແຕ່ເຊົ້າເອົາ. ນັ່ງລົດເມກໍ ສົມມຸດວ່າທ່ຽວກັບອັນລົດແທັກຊີເນາະ ໄປຫາໝູ່ໄດ້ສາມເທື່ອ ໂລລະ 300 200. ເສຍດາຍເງິນ ເສຍດາຍຄຳ ເພື່ອຊິຫາມາໄດ້ກີບໜຶ່ງບາດໜຶ່ງກໍບໍ່ແມ່ນງ່າຍ. ແມ່ນ. ມື້ນີ້ໄປຫາ ຄືນ້ອງບັດໄຊນີ້ແມ່ນແຕ່ວ່າພີ່ນ້ອງເນາະ ຫາເງິນບໍ່ໄດ້ຮອດມື້ລະແສນຊ້ຳ ມື້ລະແສນຍັງຍາກ. ເປັນນຳບາງຊ່ວງ ບາງຊ່ວງກໍໄດ້ ບາງຊ່ວງກໍບໍ່ໄດ້. ບາງຄົນໄດ້ມື້ລະ 20-30 ລ້ານ ບາງຄົນເນາະ ແລ້ວແຕ່ໃຫ້ມັນ ເປັນຄົນແຫຼະ. ແມ່ນ. ເອົ້າ ພີ່ນ້ອງເອີຍເນາະ ກະຍືດຍາວພໍສົມຄວນແຫຼະ ກະຄືຊິປະມານນີ້ແຫຼະຊະເນາະ. ມີແຕ່ວ່າຖ້າຕິດຕາມເບິ່ງທາງຫ້ອງນ້ຳລຸງອາດຊິອອກມາແບບໃດ ຊິໄດ້ເຮັດບໍ່ ຄືແນວໃດເນາະ. ມີແຕ່ວ່າສູ້ໆຕໍ່ໄປ ທາງລຸງອາດກະ ໄດ້ຫຼືບໍ່ໄດ້ກໍລຸ້ນກັນໄປເນາະ. ໂດຍ ພາວະນາໃຫ້ມັນໄດ້ຫັ້ນແຫຼະເນາະ. ເອົາ ໂອເຄເດີລຸງອາດເດີ ສະບາຍດີ. ສະບາຍດີເດີ ສະບາຍດີຜູ້ໃຫຍ່ໃຈດີທຸກທ່ານເດີ. ໂດຍ ໄປ ພີ່ນ້ອງເນາະ. ປ່ອຍໜ້າກັບບ້ານບາດນີ້ພີ່ນ້ອງເອີຍ. ຝົນກໍຄືວ່າມືດໆມາໄດ້ພີ່ນ້ອງ ສອງສາມມື້ ແຕ່ວ່າມັນຊິຕົກກໍບໍ່ຕົກເນາະ ເນົ່າເຫັດປວກນີ້ແຫຼະພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ຫາກມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອສົມທົບທຶນເນາະ ສ້າງຫ້ອງນ້ຳ ສ້າງເກີຍອອກມາໃຫ້ທາງໂຮງງານເພິ່ນ ພີ່ນ້ອງກໍຕິດຕໍ່ຫານ້ອງພັດໄຊໄດ້ ນ້ອງພັດໄຊກໍຍິນດີເປັນສະພານບຸນໃຫ້ທຸກຄົນທຸກທ່ານພີ່ນ້ອງເນາະ. ໂດຍ ສຳລັບຄລິບນີ້ກໍຂໍໃຫ້ທຸກຄົນຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສະບາຍໃຈເດີ ລ່ຳລວຍ ລ່ຳລວຍເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໄປແລ້ວ ຂໍກ່າວຄຳວ່າສະບາຍດີ.